ສະບາຍດີທຸກຄົນ, ມື້ນີ້ມາພົບກັນກັບຊ່ອງສົມລິດເຊໂນອີກຄັ້ງເດີ. ຕອນນີ້ຢູ່ທີ່ຕະຫຼາດເຊໂນທຸກຄົນ, ຊິໃຫ້ເບິ່ງວິວທຳມະຊາດ, ແຕ່ວ່າພາບນີ້ຄ່ອນຂ້າງຈະເໜັງຕີງເດ້ ເພາະວ່າເຮົາບໍ່ມີໄມ້ກັນສັ່ນ ມາຄົນດຽວ ກໍເລີຍອັດຄລິບໄວ້ຊະເລີຍ. ຕອນນີ້ສົມລິດຈະພາທຸກຄົນໄປທີ່ສູນຢູນິເທວເນາະ, ຫຼາຍຄົນຍັງບໍ່ຮູ້ວ່າສູນຢູນິເທວຢູ່ທາງໃດຂອງຕະຫຼາດ. ຕອນນີ້ເຮົາຊິຖ່າຍຮູບໃຫ້ເບິ່ງ. ນີ້ ນີ້ຄືຕະຫຼາດ. ທາງມາຂອງເຮົາຄືຈາກນິຄອນລາວ, ນິຄອນລາວມານີ້, ນີ້ຄືໂຊຣູມລົດໄຟຟ້າທຸກຄົນ. ມີແຕ່ຄັນງາມໆເດີ. ອັນນີ້ກໍຈະເປັນຈຸດຊຸມນຸມຂອງອັນລົດຮຸນໄດ ລໍຮັບຄົນເຂົ້າຕະຫຼາດ. ໂອ້ຍ ກັບບ້ານ ບໍ່ແມ່ນເຂົ້າຕະຫຼາດເນາະ. ນີ້ກໍຄືໂຊຣູມຂອງດຶກມໍເຕີທຸກຄົນ. ບໍ່ໄດ້ເປັນພຣີເຊັນເຕີ ບໍ່ໄດ້ມາ ບໍ່ໄດ້ຮັບຈ້າງໂຄສະນາດອກ ແຕ່ໂຄສະນາໃຫ້ຟຣີ. ນີ້ ລົດໄຟຟ້າມີແຕ່ຄັນງາມ. ນີ້ກໍຄືຊ່ອງທາງເຂົ້າຕະຫຼາດ. ຈຸດທີ່ເຮົາມານີ້ກໍຄືທາງນີ້. ດຽວຊິໃຫ້ເບິ່ງວິວທຳມະຊາດປະຕູສີ່ທິດ ເຂດເສດຖະກິດພິເສດນີ້ທຸກຄົນເດີ. ນີ້ມຸມ ນີ້ຄືມຸມປະຕູ. ທາງນີ້ກໍຄືຂຶ້ນວຽງຈັນ, ທາງນີ້ກໍລົງປາກເຊ ແລະ ສ່ວນອີກທາງນີ້ກໍຄືທາງຂຶ້ນພຸ້ນແຫຼະ ໂກນໄປທາງຊາຍແດນລາວ ຊາຍແດນລາວຫວຽດ. ແຕ່ຕອນນີ້ດຽວຊິພາທຸກຄົນໄປເບິ່ງສູນຢູນິເທວຂອງເຮົາ. ແມ່ນຂຶ້ນເມືອທາງນີ້ເດີ ຂຶ້ນເມືອທາງຊາຍແດນລາວຫວຽດນີ້ແຫຼະທຸກຄົນ ທາງວິລະນີ້ແຫຼະ. ພາບກໍຄ່ອນຂ້າງຈະບໍ່ຊັດເຈນປານໃດ. ມືເຮົານີ້ກໍສັ່ນ ຊິອອກຫົນທາງພຸ້ນກໍອອກບໍ່ໄດ້ເດ້ ເຮົາຢ້ານລົດ ຂ້າມທາງບໍ່ເປັນ. ນີ້ບັນຍາກາດກໍປະມານນີ້. ເມື່ອກ່ອນຕະຫຼາດເຊໂນເຮົາບໍ່ໄດ້ຢູ່ພີ້ເດ້ທຸກຄົນ ຢູ່ວົງວຽນໄຟແດງ ໝູ່ບ້ານເຊໂນ. ນີ້ກໍຄືຮ້ານມຸກດາຈະເລີນຍົນ. ນີ້ກໍເປັນສະຖານທີ່ຈຳໜ່າຍລົດຈັກເວັບຮ້ອຍ. ຫວາຍ ສຽງຄ່ອນຂ້າງຈະແຮງ. ນີ້ລົດ ລົດກໍມາປະເຮົາແລ້ວ. ນີ້ໃກ້ແລ້ວສູນຢູນິເທວ ດຽວຊິໃຫ້ເບິ່ງເດີ. ເຮົາຄ່ອນຂ້າງຈະຍ່າງມາໄກເລີຍ ຕອນນີ້ກໍໃຊ້ເວລາຢູ່ 3 ນາທີ. ອັນນີ້ກໍເປັນອ່າງນ້ຳປະປາໃຫຍ່ທຸກຄົນ ອ່າງນ້ຳປະປານີ້ໃຫຍ່ເລີຍ ໃຫຍ່ແຮງ. ຄູໂບຕ້າ 35 ລ້ານວ່າຊັ້ນ ນີ້ເຫັນບໍ່? ກຳລັງຫາມກັນຂຶ້ນລົດ. ນີ້ທຸກຄົນ ນີ້ຄືປ້າຍຂອງສູນຢູນິເທວເດີ ເຫັນບໍ່? ອັນນີ້ຄືທາງເມືອ ທາງບ້ານຊົມລິດເອງແຫຼະ ໄປທາງທຳພະ ໄປທາງບ້ານສະໜາມໄຊ. ສູນຢູນິເທວກໍຢູ່ປະມານນີ້ ແລະ ໃນທາງນີ້ກໍຄືໄປນິຄອນ. ຖ້ານ້ອງໆຫຼາຍຄົນທີ່ຈະອອກມາຈາກນິຄອນເພື່ອຖາມຫາສູນຢູນິເທວ ແມ່ນເຮົາຕົງມາເລີຍ ຂີ່ລົດແລ້ວກໍຕົງມາ ຕົງມາແລ້ວກໍຢູ່ນີ້ເລີຍ ຂ້າງຕະຫຼາດເດີທຸກຄົນ. ດຽວເຮົາຊິເຂົ້າໄປສອບຖາມການລົງທະບຽນຊິມກ່ອນແປັບໜຶ່ງເດີ. ບາຍບາຍ ພົບກັນຄລິບໜ້າເດີທຸກຄົນ. ຂໍໃຫ້ທຸກຄົນມີຄວາມສຸກໃນການໃຊ້ຊີວິດ. ບາຍບາຍ ຈົບແຄ່ນີ້ນະ ພົບກັນໃໝ່ຄລິບໜ້າເດີທຸກຄົນເດີ.